ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ. ມາພີ່ນ້ອງເອີຍ ປອກໜໍ່ໄມ້ເດີ. ໜໍ່ໄມ້ກະຫາເອົາໃນເຮືອນອົ້ນແຫຼະ ແກງໜໍ່ໄມ້ນີ້ແຫຼະ ເພາະວ່າອົ້ນຊື້ເຄື່ອງແກງມາແລ້ວກະໃຫ້ນ້ອງບອນມາເອົາເຄື່ອງແກງພີ່ນ້ອງເອີຍ. ໜໍ່ໄມ້ອັນຝົນຕົກຮຳແຫຼະ ມັນກຳລັງອອກພີ່ນ້ອງເອີຍ ເປັນຕະປູດຕະປູດບັກຫຼາຍໆໜຶ່ງ. ໜໍ່ໄມ້ເຮືອນອົ້ນ ໜໍ່ໄມ້ເຮືອນອົ້ນກະກຳລັງປົ່ງອອກ ກະຫຼາຍຢູ່ພີ່ນ້ອງເອີຍ. ຄັນວ່າອົ້ນວ່າຊິຫາແກງ ຄັນມັນບໍ່ພໍລະຊິໄປຫັກຢູ່ເຮືອນມາຕື່ມໃສ່ວ່າ ຫາໄປຫາມາພັດພໍແກງພີ່ນ້ອງເອີຍ. ເປັນໜໍ່ກະມີ ອັນນີ້ໜໍ່ຂາວເດ້ນີ້ ຂຸດເອົາໃນຂີ້ດິນ. ເອົາໄປເບິ່ງນ້ອງລູກ ມັນຍັງ ເດ້ໆ ເອົາລົດອອກມາໃຫ້ນ້ອງນະ. ແມ່ເຖົ້າໝອນໄປຕະຫຼາດພີ່ນ້ອງເອີຍ. ມາໄປໜ້າບ້ານນະ ຫຼິ້ນໜ້າບ້ານໃຫ້ນ້ອງນະ ມັນລັກໄລ່ນີ້ ມັນນອງລູກ. ໜໍ່ໄມ້ກະສະກະກຳລັງອອກຫຼາຍໆ ໜໍ່ໄມ້ກະສະ ເປັນໜໍ່ຕະປູດມັນຫັ້ນແຫຼະພີ່ນ້ອງ. ແກງແລ້ວກໍຊິໂທຫາແມ່ເຖົ້ານ້ອຍ ມາສົດຮ້ອນໆນຳກັນ ກິນຊຸມກັນ. ແມງນ້ອຍກໍມີພີ່ນ້ອງ ແມງນ້ອຍປອກແລ້ວກໍຕົ້ມເລີຍ ບໍ່ໄດ້ກັກບໍ່ໄດ້ຫຍັງ. ມີ FC ເພິ່ນຄອມເມັນພີ່ນ້ອງເອີຍ ຄອມເມັນມາບູລີຂ້ອຍນີ້ແຫຼະ ເວົ້າໃຫ້ຂ້ອຍນະພີ່ນ້ອງເນາະ. ເພິ່ນເວົ້າແບບບູລີຂ້ອຍແຫຼະ ເວົ້າໃສ່ຂ້ອຍຫັ້ນນະພີ່ນ້ອງ ແນວນັ້ນແນວນີ້ເນາະ. ແລ້ວກໍເວົ້າເລື່ອງກ່ຽວກັບວ່າ ຫຍັງ ຄັນວ່າບ່າວເຕ້ປະຂ້ອຍຫັ້ນ ຈັກແມ່ນໃຜຊິເອົາເນາະ ຈັກແມ່ນໃຜຊິເອົາລາວວ່າ ຈັກແມ່ນໃຜຊິເອົາ. ຄັນບ່າວເຕ້ປະຂ້ອຍໄດ້ນະ ຄັນລາວປະຂ້ອຍໄດ້ຫະ. ປ້າ ນ້ອງນັດງາມອີ່ຫຼີ. ປ້າ ພີ່ນ້ອງ ນ້ອງນັດງາມໆ ພີ່ນ້ອງເອີຍ. ຍາກວ່າພີ່ນ້ອງນັດ. ໄດ້ທີໜຶ່ງຜູ້ໃດ? ປ້າ ຟ້ອນໄດ້ທີໜຶ່ງບໍ່? ໂດຍ. ເຮົາກໍຟ້ອນແລ້ວ ຮ້ອນ. ເອົາ ບໍ່ໄດ້ເພາະບໍ່ທາງຫຼັງ? ເພາະໄປດອກ ເຫື່ອແຕກເຫື່ອແຕນ ເມື່ອຍ ຮ້ອນ. ຟ້ອນນີ້ອັນສົງການຫັ້ນບໍ່? ຟ້ອນ ແມ່ນ ຟ້ອນງານໂຮງຮຽນ ຢູ່ໂຮງຮຽນ ຢູ່ໂຮງຮຽນ. ໂອ້ ນ້ອງນັດແຕ່ງມາງາມໆ ພີ່ນ້ອງເອີຍ. ໄປໃສບໍ່? ເສື້ອເອື້ອຍຊິເປື້ອນ ຢ່າໃຫ້ອຸບພຸ້ນນະ ພຸ້ນນະ. ຊິແກງໜໍ່ໄມ້ ຕອນນີ້ສາວອົ້ນຊິເຮັດແກງໜໍ່ໄມ້. ແມ່ເຈົ້າຢູ່ເຮືອນບໍ່? ຢູ່ ທາງນັ້ນກໍແກງໜໍ່ໄມ້ໃດ໋. ເອົ້າ ທາງນັ້ນກໍແກງຕິ ທາງນີ້ກໍຊິແກງພີ່ນ້ອງ. ໄປດອກ. ຈັກເວົ້າຮອດໃສລະ ລືມແລ້ວເດ້ພີ່ນ້ອງ ລືມລະ. ເວົ້າເລື່ອງຮອດບ່າວເຕ້ເນາະພີ່ນ້ອງເນາະ. ລາວເວົ້າວ່າລາວຫັ້ນດີກວ່າຂ້ອຍ ງາມກວ່າຂ້ອຍ ເພີເຟັກກວ່າຂ້ອຍ ວ່າຊັ້ນຊະ. ມັນບໍ່ດີໄປໝົດທຸກຢ່າງດອກພີ່ນ້ອງເອີຍ. ເຖິງຊິແມ່ນໜ້າຕາເຈົ້າດີ ແຕ່ນິໄສສັນດານເຈົ້າບໍ່ດີ ເຈົ້າໄປຫາເວົ້າໃຫ້ຄົນອື່ນເນາະພີ່ນ້ອງເນາະ. ການບູລີຄົນອື່ນນີ້ ຄົນໄທເຂົາຍັງຖື ຂ້ອຍຊິບອກໃຫ້ເດີ. ເຂົາຊິເປັນແນວໃດ ມັນກະເປັນຮູບຮ່າງໜ້າຕາເຂົາ ເຈົ້າບໍ່ຄວນຊິໄປບູລີໄປເວົ້າໃຫ້ເຂົາ. ຄັນເວົ້າຄວາມຈິງນະ ຮັບບໍ່ໄດ້ວ່າຊັ້ນ. ຮັບໄດ້ ອົ້ນຮັບເບິດ. ຂ້ອຍນະຮັບໝົດທຸກສິ່ງທຸກຢ່າງ ບໍ່ແມ່ນຂ້ອຍບໍ່ຮັບເດີ. ຕົວເອງເປັນແບບໃດກໍຮູ້ໝົດພີ່ນ້ອງເອີຍ. ຂ້ອຍບອກເລີຍວ່າຂ້ອຍຫັ້ນດີກວ່າມັນແນ່ນອນວ່າ. ເຈົ້າງາມກວ່າຂ້ອຍ ເຈົ້າກໍບອກວ່າເຕ້ປະຂ້ອຍໄປເອົາເຈົ້າແຫຼະ. ຄັນວ່າເຈົ້າດີກວ່າຂ້ອຍ ງາມກວ່າຂ້ອຍຫັ້ນນາ ຄັນເຈົ້າເຮັດໄດ້ນະ ໃຫ້ມັນສົມກັບຄວາມທີ່ເພິ່ນຄອມເມັນມາເວົ້າໃຫ້ຂ້ອຍຫັ້ນນະພີ່ນ້ອງ. ອັນນີ້ກໍເວົ້າສະເພາະຄອມເມັນສ່ວນຄົນທີ່ເຂົາວ່າໃຫ້ອົ້ນເດີພີ່ນ້ອງເດີ ເນາະ ອອໂຕ້ເນາະ ເນາະລູກເນາະ. ປະຜົວໄປ ຊິມີໃຜເອົາ? ໂອ້ຍ ບໍ່ມີໃຜເອົາ ຂ້ອຍກໍບໍ່ໄດ້ສະອອນເຮັດລູກ. ຮ້າຍຄືນລະ ຕີລະ ຕີລະ ຕີຄືນລະ ກິນຝ່າມືຊະບາດໜຶ່ງ. ຟາດເລີຍ ມັນຊິເອົາໄປຟາດຫົວໃຈ. ມັນຊິຕີກັນ. ໂອ້ຍ ເຊັດຄັກໆ ເລີຍ ຊິຕີແລ້ວ. ບ່າວເຕ້ປະໄປ ບໍ່ມີໃຜເອົາ ກໍບໍ່ໄດ້ສະອອນດອກພີ່ນ້ອງເອີຍ. ຂ້ອຍມີລູກຂ້ອຍກໍຕັ້ງສອງຄົນແລ້ວ. ເຮືອນຊານຂ້ອຍກໍມີຢູ່ແຫຼະ ຂ້ອຍບໍ່ໄດ້ສະອອນ. ຢູ່ກັບລູກ ຢູ່ກັບລູກສະບາຍ. ຄັນຍ້ອນເວລາກັບໄປໄດ້ ຍ້ອນໄປໄດ້ ຂ້ອຍກໍຊິບໍ່ແຕ່ງງານ ຊິບໍ່ເອົາຜົວ ຂ້ອຍຊິຫຼິ້ນໄປ ໄປວັນໆ. ຂ້ອຍຢາກໄປ ຂ້ອຍກໍໄປ ຂ້ອຍຢາກມາ ຂ້ອຍກໍມາ. ຄັນຍ້ອນເວລາໄປໄດ້ພີ່ນ້ອງເອີຍ ອັນນີ້ມັນຍ້ອນບໍ່ໄດ້ແລ້ວ ຍ້ອນບໍ່ໄດ້ແລ້ວພີ່ນ້ອງ ມັນມາຮອດສ່ຳນີ້ແຫຼະ. ຄິດອີ່ຫຍັງໄດ້ກໍຄິດໄດ້ຕອນເລກ 3 ເດີພີ່ນ້ອງເດີ. ອາຍຸຮອດເລກ 3 ແລ້ວມັນຄິດໄດ້ໝົດ ອີ່ຫຍັງກໍໄດ້ ແລ້ວກໍຜິດພາດໄປໝົດ ກໍຕອນອາຍຸຮອດເລກ 3 ເພື່ອຊິຄິດໄດ້ເນາະພີ່ນ້ອງເນາະ. ຢ່າເຮັດອອໂຕ້ ດຽວກິນຝ່າມື. ເອົ້າ ເບິ່ງ ຕີມືມັນ ນີ້ ນີ້ ຫ້າມເຮັດ ນີ້ ນີ້. ເຮັດແນວບໍ່ຈົບບໍ່ດີ ຕີແລ້ວພີ່ນ້ອງເອີຍ ຕີມື ເອົາເຫຼັກນັ້ນໄປຟາດກະຕິກນ້ຳຮ້ອນປ້ານະ ແນວມັນຊິເປະຊິເພຂອງເພິ່ນນະ. ກ່ອນຊິເວົ້າໃຫ້ໝູ່ ຕ້ອງເບິ່ງຄອບຄົວຕົວເອງ ເບິ່ງພີ່ເບິ່ງນ້ອງ ເບິ່ງອ້າຍນ້ອງຕົວເອງນຳ ເບິ່ງຄົນລອບຂ້າງຕົວເອງນຳ. ຂ້ອຍກໍບໍ່ໄດ້ດີດອກພີ່ນ້ອງ ແຕ່ຂ້ອຍບໍ່ເຄີຍໄປບູລີໃຜ. ຄົນຄືກັນເນາະພີ່ນ້ອງເນາະ ມະນຸດມະນາຄືກັນ ຄົນເຮົາມັນເລືອກເກີດບໍ່ໄດ້ພີ່ນ້ອງ. ແຕ່ວ່າຄັນສົມມຸດວ່າຂ້ອຍເລືອກເກີດໄດ້ພີ່ນ້ອງ ຂ້ອຍກໍຊິເລືອກເກີດອອກມາເປັນຄົນງາມ ແຕ່ເກີດໃນແມ່ຈີດພໍ່ແອຄືເກົ່າພີ່ນ້ອງ. ເກີດເປັນລູກພໍ່ແອ ລູກແມ່ຈີດຄືເກົ່າຫັ້ນນະ ແຕ່ກໍຊິເລືອກເກີດມາແບບເປັນຄົນງາມ. ຢ່າລືມ. ຖາມວ່າຂ້ອຍງາມບໍ່ ຂ້ອຍກໍບໍ່ໄດ້ງາມເດ້ພີ່ນ້ອງ ຂ້ອຍບໍ່ໄດ້ງາມ ຂ້ອຍຄົນຂີ້ຮ້າຍເດ້ຂ້ອຍນະ. ແຕ່ວ່າຂ້ອຍກໍຍັງງຶດບໍ່ເຕະ ກໍມາເອົາຂ້ອຍເສີຍ. ເຮັດຫຍັງນະ ເຮັດ ຢ່າຮື້ທ້ອງອະໂຕ ຢ່າຮື້. ປ່ຽນເສື້ອບໍ່? ປ່ຽນເສື້ອມັນ ປ່ຽນເສື້ອ. ສົງການນີ້ວ່າຊິຂາຍເຄື່ອງພີ່ນ້ອງເອີຍ ຈັກ ຊິໄດ້ຂາຍບໍ່ໄດ້ຂາຍ ໄປຖາມເບິ່ງວັດກ່ອນ ໄປຂາຍຢູ່ວັດ ຂາຍເປັນນ້ຳເປັນຫຍັງ ແບບວ່າ ໝູ່ຄົນເຂົາເຈົ້າເຂົ້າໄປສົງພະສົງຫຍັງຫັ້ນນະ ຄືເຂົາຫິວນ້ຳຫິວໃນຫິວເຂົ້າ. ເຮັດຫຍັງ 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 ຍົວະນ້ອງກໍລູກ. ນັ້ນແຫຼະ ອ້ນກໍບໍ່ມີຫຍັງດອກພີ່ນ້ອງເອີຍ. ຍາໂອໂຕ້ ຝາກເຖິງຄົນທີ່ເຂົາວ່າໃຫ້ເຮົາຫັ້ນແຫຼະ ແຕ່ທີແລກຫາ ອ້ນກໍບໍ່ໄດ້ຢາກສົນໃຈຫຍັງດອກພີ່ນ້ອງເອີຍ. ຢູ່ກັບລູກກໍຄຸມໝູ່ໄປ ມີຫຍັງກໍພາລູກກິນ ມີຫຍັງກໍພາລູກເຮັດ. ບໍ່ຕ້ອງສົນໃຈ ໃຜຊິເວົ້າອີ່ຫຍັງ ຄອມເມັນອີ່ຫຍັງກໍຢ່າ ຄົນຮັກເຮົາກໍຫຼາຍ ຄົນຮັກເຮົາກໍຫຼາຍຢູ່ພີ່ນ້ອງ. ເຫັນວ່າເຂົາຂີ້ຮ້າຍບໍ່ງາມ ແລ້ວມາເວົ້າໃຫ້ເຂົາ ຄິດໄດ້ແນວໃດ? ຢູ່ໃສ ເຈົ້າວ່າເຈົ້າເປັນຄົນດີແລ້ວບໍ່ ອັນນະ? ອ້າວ ສຽງກົບນະ ມັນຮ້ອງໃສວະ? ກົບມັນຮ້ອງໃສ? ໄປຈັບມາແກງໃສ່ໜໍ່ໄມ້. ມັນຮ້ອງອົບໆໆໆ. ໂຕເອີຍ ໂຕ ໄປໃສລູກ? ໄປໃສນະ? ຕົກນາໂຕ. ຢ່າວ່າໃຫ້ກັນຫຼາຍ ເຫັນວ່າເຈົ້າງາມ ເຈົ້າຜູ້ງາມ ກໍຢ່າວ່າໃຫ້ເຂົາຫຼາຍ ເຂົາຂີ້ຮ້າຍກັນເນາະ ພີ່ນ້ອງເນາະ. ຢ່າບູລີກັນເຖາະ. ການເຮົາເວົ້າ ເພາະວ່າເຮົານະຕອບໂຕ້ອອກມາດ່າ ບັດໂຕເວົ້າໃຫ້ໝູ່ເດ້ຊະ ຊິໃຫ້ໝູ່ດີໃຈບໍ່ຊະ? ແລ້ວໝູ່ເວົ້າໃຫ້ໂຕ ແລ້ວໂຕເປັນແນວໃດບາດນີ້? ໝູ່ເວົ້າໃຫ້ໂຕ ໂຕກໍຍັງບໍ່ພໍໃຈ. ເຈົ້າກໍຕ້ອງເຂົ້າໃຈເພິ່ນນັ້ນແຫຼະ ເອົາໃຈເຂົາມາໃສ່ໂຕບ້າງ ຢ່າຊິເອົາແຕ່ໃຈຕົວເອງ. ເອົາ ໂອເຄເດີພີ່ນ້ອງເດີ ຄລິບນີ້ກໍໄປແລ້ວພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນທີ່ເຂົ້າມາຮັບຊົມຮັບຟັງພີ່ນ້ອງ. ສະບາຍດີພີ່ນ້ອງ ບາຍ.